ບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກະຊິມາເຮັດອູ່ໃຫ້ນ້ອງໂອໂຕ້ ບ່ອນມັດອູ່ພີ່ນ້ອງເນາະ ໃຫ້ນ້ອງໂອໂຕ້. ຍ່າເພິ່ນເອົາອູ່ຫວາຍ ອູ່ຫວາຍຂອງນ້ອງຢູໂຣມາໃຫ້ ບໍ່ຕ້ອມກໍເລີຍຊິເຮັດບ່ອນໄວ້ນະພີ່ນ້ອງເນາະ ເຮັດຫຼັກ ເຮັດມາໄດ້ປະມານໜຶ່ງແລ້ວພີ່ນ້ອງເນາະ. ວ່າຊິຖ່າຍບໍ່ມີຕາກ້ອງ ພໍດີສາວສຸກລົງມາກໍເລີຍໃຫ້ເພິ່ນຈັບກ້ອງໃຫ້ ເຫື່ອຈົນໄຫຼ ເຫື່ອຈົນໄຫຼ. ໃຄແຕ່ເຮົາມີໄມ້ ເອົານ້ອງໂອໂຕ້ ແລ້ວກໍໃຫ້ສາວສຸກລົງມາ ແມ່ນ ນ້ອງເພິ່ນກໍນອນແຕ່ເຊົ້າ. ມື້ວານນີ້ໄປສັກຢາໃຫ້ ພີ່ນ້ອງເນາະ ໄປເບິ່ງຄລິບສາວສຸກເດີພີ່ນ້ອງເນາະ ສາວສຸກລົງຄລິບໄປຕົ້ນລູກພີ່ນ້ອງເນາະ. ໃຄແຕ່ໄຫ້ບໍ່ຫຼັງ ມີແຕ່ໄຫ້ຕອນຊິມາພີ່ນ້ອງເນາະ ໄຫ້ນຳລົດ ຊິຊື້ຫຍັງກໍຈົນບໍ່ໄດ້ຊື້ພີ່ນ້ອງເນາະ ໄຫ້ໃນລົດຈົນບໍ່ຊ້ຳອອຍ. ບໍ່ຕ້ອງໄຫ້ ບັດໄຫ້ກັ້ນພີ່ນ້ອງ ໄຫ້ກັ້ນອັນຕະລາຍເລີຍ. ຍ່າເພິ່ນກໍຢ້ານຫຼານໄຫ້ກາງຄືນ ເພິ່ນກໍເລີຍມານຳ ໃຫ້ເພິ່ນນອນຄືນໜຶ່ງສອງຄືນ ຈັ່ງຊິມາສົ່ງເພິ່ນ. ເພິ່ນກໍຄິດຮອດຫຼານຢູໂຣແຕ່ພຸ້ນ ຫຼານກໍໂທມາຫາໃສ່ແມ່ເຖົ້າ ແມ່ເຖົ້າຢູ່ພີ່ນ້ອງເນາະ. ມາລົງມືເຮັດກັນເລີຍ ຈັກຊິໄດ້ຫຼືບໍ່ໄດ້. ລອງເອົາໄປໃສ່ເບິ່ງກ່ອນ ຈັກໄດ້ບໍ່ໄດ້ ເຮັດຄັ້ງແລກນີ້. ຄັ້ງແລກໄດ້ເຮັດບ່ອນມັດອູ່ ເອົາສູດໄປກໍໄດ້ເນາະ. ອອໂຕ້ເພິ່ນອຶບາກຫຼາຍໆ ສາວສຸກເອົາຜ້າລົງມາຊັກໃຫ້ເພິ່ນໜ້ອຍໜຶ່ງ ກໍເລີຍເຫັນບ່າວຕ້ອມເຮັດຂາອູ່ຢູ່. ບ່າວຕ້ອມຊິເຮັດສູງບໍ່ໄດ້ເນາະ ຊັກເອົາ. ສູງໂພດ ຢ້ານ ມັນຊິ ເອົາວາງມັນກ່ອນ. ເອີຍ ສູງໂພດເນາະ ເອີຍ ຕະຫຼົກ ຊິໄປໄດ້ບໍ່? ສູງໂພດ ເອົາປະມານນີ້ເນາະ. ພໍດີ. ຕັດອອກກ່ອນ ເອົາປະມານ ຈັກຊິຜ່ານບໍ່ຜ່ານພີ່ນ້ອງເອີຍ ລອງເຮັດເບິ່ງກ່ອນ. ເປັນໄດ້ໃດ ເລື່ອຍຊື້ມາແຕ່ໄທຢູ່ເດ້. ທີ່ວ່າໄປຊື້ກັບແມ່ຫວາຫັ້ນບໍ? ແມ່ນ. ໃສ່ເຂົ້າຢູ່ເນາະ. ຢູ່. ມັນແມ່ນ 200 ບາດພຸ້ນບໍ່ເລື່ອຍ? 290 ເດ້. ອໍ 300 ແພງເຕີບເນາະ 200,000 ກີບ. ຍັງບໍ່ໄດ້ຂົນເດ້. ເພິ່ນແຖມບັນພົນໃຫ້ບໍ່? ຢູ່ນຳຈັກ. ຝົນກຳລັງຊິເຂົ້າບາດນີ້ ຕິດຕັ້ງນີ້ແຫຼະ ພໍດີບາດນີ້. ເຮົາຕ້ອງໃສ່ໄມ້ອັນລົງທາງຕີນອີກ. ເອີ ໃສ່ໄມ້ຈ້າຍ ນີ້ພໍດີເດ້. ສາວສຸກກັບຄູ່ໃສ່ຈ້າຍອີກເດ້ພີ່ນ້ອງເອີຍ. ເອົາໄປບາກແລ້ວ ແລ້ວກໍໃສ່ຈ້າຍ. ສຳເລັດພີ່ນ້ອງ ບ່ອນແຂນເປບ່າວຕ້ອມ ນີ້ເລີຍ ໜ້າຊິໄກວໄດ້ຢູ່. ດຽວຂຶ້ນໄປຕັ້ງເບິ່ງທີ່ເທິງ ຊິເປັນແນວໃດ. ຊິໄກວໄດ້ບໍ່? ເປັນຕາໄກວໄດ້ບໍ່ ສາວສຸກ? ສະບາຍດີພໍ່ແມ່ພີ່ນ້ອງ. ສາວສຸກກໍຂຶ້ນໄປຈອບລູກ ຫາກໍມາ. ສາວສຸກ ສາວສຸກມາກວດງານ. ກໍໜ້າຊິໄດ້ດອກ ບໍ່ລົງງ່າຍດອກ. ເອີ ຂຶ້ນບໍ່ໄດ້ກໍໄກວໄປທາງຍາວ. ວ່າໄມ້ມັນກະຢາກດອກໆແດ່ເນາະ. ແມ່ນ ເອີ ຂຶ້ນໄປຕັ້ງບ່ອນພຽງ ມັນກໍຊິບໍ່ເງີໆ. ດຽວໄປ ອັນນີ້ຄືໄດ້ຕົວຂີ້ລາຍແທ້ຕົວນີ້. ຮະ ວ່າມັນຫາບໍ່ມີເນາະ. ເອົານ້ຳສີດລ້າງກ່ອນດີກວ່າ. ເອີ ດຽວເອົາໄປບ່ອນສີດນ້ຳ ລ້າງຂີ້ຝຸ່ນ. ດຽວເຮົາໄກວແລ້ວຂີ້ຝຸ່ນຊິຕົກໃສ່ໜ້າລູກ. ມີຂີ້ຝຸ່ນປວກກິນພີ່ນ້ອງ. ໄປລ້າງກ່ອນ ໄປລ້າງກ່ອນ. ປ້າ ມື້ນີ້ອາກາດເຢັນໆ ລົມພັດເຢັນ ພໍຢູ່ຢູ່ເນາະ ໜ້າຝົນເນາະ. ບັດໜ້າແລ້ງ ປາດໂທ້ ເຫື່ອຫຼາຍ. ອໍໂຕ້ກະກຳລັງນອນ ອັນ ອູ້ແບບໄກວໄປໄກວມາ ອູ້ຜ້າຕາໂລ. ດຽວຂຶ້ນໄປເບິ່ງແມ່ຍ່າເພິ່ນໄກວ. ແລ້ວບາດນີ້ໄດ້ນອນອູ້ນີ້ຄືຊິສະບາຍ. ຊິບໍ່ໄດ້ຄົດ ແບບຊີວິດຄີງໄດ້ແລ້ວວ່າຊັ້ນຊະ. ໄປ ເອົາໄປລ້າງນ້ຳ. ໄດ້ຖາກໄປຖາກມາແລ້ວກະຫ້ຽນໄປຫ້ຽນໄປແລ້ວໂຕນະ. ເອົາ ແບກໄປເລີຍ. ໜັກເຕີບບໍ? ເຮີ້ຍ ດີໃຈເດ້ ອໍໂຕ້ຊິໄດ້ນອນອູ້ຫວາຍແລ້ວ. ເພາະວ່າອູ້ຫວາຍແລ້ວມັນຊິເຢັນພີ່ນ້ອງເອີຍ. ດຽວຊິພາພີ່ນ້ອງ FC ຂຶ້ນໄປເບິ່ງອູ້ຫວາຍເນາະ. ອູ້ຫວາຍຂອງອ້າຍຢູໂຣ ສົ່ງຕໍ່ໃຫ້ນ້ອງອໍໂຕ້ ແລ້ວຊິສົ່ງຕໍ່ລູກໃຜອີກບາດນີ້? ລູກບໍ່ຕ້ອມອີກຄົນໜຶ່ງ. ຈັກປີໃດເດີ. ລະວັງ ລະວັງ ຢ່າສີດມາທາງນີ້ເດີ ຊິຖືກເສື້ອຜ້າລູກ. ແຕ່ລະມື້ຊິຊັກເສື້ອຜ້ານີ້ກະລຸ້ນແທ້ລຸ້ນວ່າ ວ່າຝົນຊິຕົກບໍ່ ຊິແຫ້ງຢູ່ບໍ່ ພີ່ນ້ອງເອີຍ. ບໍ່ເຄີຍລຸ້ນອີ່ຫຍັງປານນີ້ຈັກເທື່ອ. ລ້າງກ່ອນເນາະ. ຖ້າວ່າຕີນມັນແບບແຂງແຮງ ມັນກໍບໍ່ລົ້ມແຫຼະ ຕີນມັນໜັກຢູ່. ເກືອບຫາໄມ້ບໍ່ໄດ້ເນາະ ເພາະວ່າໄມ້ເອົາໄປອັນຕໍ່ກະຕຸບກະແຕັບ ແມ່ວ່າເອົາໄປມຸງຫັ້ນມຸງນີ້ເບິດລະ ພີ່ນ້ອງເອີຍ ກະຕອບກະແຕັບເບິດລະ. ໂຮງຊອກໂຮງສີເພິ່ນ ຍັງບໍ່ໄດ້ອອກໄປເບິ່ງເລີຍ ເປັນແນວໃດ. ເອົາສີມືເຈົ້າຂອງເອງເດີ. ແມ່ຍ່າເພິ່ນເຮັດສີ່ຫຼັກໄດ໋ ສີ່ຫຼັກ ມັນຈະແຂງແຮງບໍ່? ເຮັດສີ່ຫຼັກ ເພື່ອຢ້ານມັນລົ້ມ. ສີ່ຫຼັກໝົດໃດ໋. ສີ່ຫຼັກກໍຄືເກົ່າ ສີ່ຫຼັກ. ໂອ້ ສາວສຸກເຄີຍເຫັນເຂົາເຈົ້າເຮັດໝົດນີ້ແຫຼະ ຂໍແຕ່ແບບເຮົາໄດ້ຕີນທີ່ວ່າໜັກ ແລ້ວກໍແຂງແຮງ ໂຕນີ້ມັນກໍບໍ່ລົ້ມ. ແມ່ຍ່າບອກໃຫ້ບໍ່ຕ້ອງເຮັດ ບໍ່ຕ້ອງເຮັດບໍ່ເປັນ ເພິ່ນເອົາມາເຮັດເອງ. ແມ່ຍ່າຊິລົງມືເຮັດໃຫ້ພຸ້ນ. ເພິ່ນເຮັດສີ່ຫຼັກ ເພິ່ນຫາຫຼັກມາ ຫາຫຼັກບໍ່ໄດ້ຊ້ຳ. ຫົວເພິ່ນເຮັດ. ແມ່ວ່າກໍເຮັດເປັນເດ້. ແມ່ວ່າພາເຮັດບ່ອນຕາກເສື້ອຜ້າ ເອົາໄມ້ເຮັດແບບນີ້ແຫຼະພີ່ນ້ອງ. ຫາກໄດ້ໄມ້ນ້ອຍໆ ບໍ່ໄດ້ແຂງແຮງດອກ ຕາກໄປກໍລຸ້ນໄປນຳວ່າຊິຫັກມື້ໃດ. ລົມມາແຕ່ລະເທື່ອລົ້ມ. ບ່ອນແຂວນອູ່ນ້ອງອໍໂຕ້ແລ້ວແຫຼະພີ່ນ້ອງ ໄປເບິ່ງນຳກັນ. ບໍ່ຕ້ອງມາເຂົ້າມາໃນຮຽບຮ້ອຍ. ສອງແມ່ລູກກໍພາກັນກອດກັນຢູ່. ນີ້ເລີຍ ແຂວນຮຽບຮ້ອຍ. ສະບາຍດີເດີພໍ່ແມ່ພີ່ນ້ອງ. ສະບາຍດີແລ້ວແຫຼະ ຕໍ່ຄລິບ. ສະບາຍດີຮອບສອງ. ອໍໂຕ້ ໂຕ້ໄດ້ນອນອູ່ບໍ່ລູກ? ເອີຍ ສະບາຍດີປ້າລຸງ ສະບາຍດີ. ຈ້ຳມ້ຳແລ້ວອໍໂຕ້. ປ່ຽນຜ້າອ້ອມຫາກັນແລ້ວພີ່ນ້ອງເອີຍ ຍ່ຽວໄຫຼ ຍ່ຽວເຫຍ ຍ່ຽວເຫຍ ໄດ້ນອນແລ້ວ ອູ່ໃໝ່ພີ່ນ້ອງ ນອນກະຄືຍັງບໍ່ລຶ້ງ ອູ່ໃໝ່ບາງເທື່ອກະ ຍັງບໍ່ລຶ້ງ ເນາະ. ຍັງນອນບໍ່ດົນປານໃດ. ຍັງນອນບໍ່ດົນ ຍັງບໍ່ລຶ້ງ. ໄປນອນອີກບໍ່? ນອນປາດຸງເບິ່ງບໍ່? ນອນປາດຸງເບິ່ງບໍ່? ເບິ່ງ ລົງເບິ່ງດູ ລົງເບິ່ງດູ. ນອນປາດຸງເບິ່ງບໍ່? ລົງເຮັດຫົວກະແດກກະແດກເບິ່ງດູ. ມັກບໍ່? ເອົາໂຕມັກ ເອົາ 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 ຄືບໍ່ເຂົ້າທາງກົ້ນ. ເຂົ້າທາງນີ້ແລ້ວ. ເອີຍ ແນ່ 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 ໄຫຼ ເຮີ້ຍ ໄງລູກລະ. ນີ້ໆ ກອງດິນຢູ່ພີ້ ຕຶງດຶງ ຕຶງດຶງ ກອງດິນຢູ່ພີ້ ໂຕ ໂຕເອີຍ ໂຕ ນອນອູ່ແລ້ວບາດ ເອີຍ ນອນອູ່ແລ້ວ ໂຕນອນອູ່ແລ້ວ. ໃຫ້ພໍ່ອາບນ້ຳໃຫ້ເດີ. ຕາເອ ນອນດິນຜູ້ດຽວ. ຕາເອ ຕາເອ. ຕອນນີ້ນ້ອງອໍໂຕ້ກະເດືອນໜຶ່ງກັບ 20 ປາຍມື້ 20 ປາຍມື້ນິດໆ. ແມ່ນ. ໂອ້ ເຮີ້ຍ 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 ໂຕ້ ລູກລະ ຈ໊ະເອ ຈ໊ະເອ ພໍ່ຢູ່ພີ້ລູກ ເຮີ້ຍ ເອົາ ປະມານນີ້ເດີເນາະພີ່ນ້ອງເນາະ ຄລິບນີ້ກະເຮັດບ່ອນມັດອູ່ໃຫ້ນ້ອງອໍໂຕ້ສຳເລັດລຽບຮ້ອຍ. ສຳລັບຄລິບນີ້ກະຝາກກົດໄລ້ກົດແຊເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.